ການຮຽນຕໍ່ສະປຣິງເກີເທື່ອແລກຂອງໂອເນາະ ເປັນງົງໆງົວໆແດ່ ແຕ່ວ່າຕື່ນເຊົ້າມານີ້ ໂອຈະຕ້ອງຫາແນວເຮັດແບບວ່າໃຫ້ມັນຍາກໆເລີຍ ເພາະວ່າຍາມເຊົ້ານີ້ສະໝອງເຮົາປອດໂປ່ງເນາະ ເຮັດອັນໃດທີ່ຍາກໄປກ່ອນໂລດ ເພາະວ່າເຮົາມີແຮງມີເຫື່ອໃນຕອນເຊົ້ານີ້ຫຼາຍ ພະລະກຳລັງມັນສະໝອງ ຮ່າງກາຍພ້ອມເນາະ ຫຼັງຈາກອອກກຳລັງກາຍແລ້ວ ມັນຊິຝຶກໃຫ້ເຮົາບໍ່ຂີ້ຄ້ານ ແລະກະບໍ່ເມື່ອຍ. ການຕໍ່ສະປຣິງເກີຂອງໂອກະຄ່ອຍໆເຮັດຄ່ອຍໆທຳເນາະ ເຮົາຍັງບໍ່ເຄີຍເຮັດ ເຮົາຍັງບໍ່ທັນໄດ້ຊຳນານຫັ້ນນະ. ຖ້າຊຳນານແລ້ວ ເຮົາເຮັດທຸກມື້ທຸກມື້ ແລ້ວມັນຈະເກັ່ງຂຶ້ນ. ເພາະວ່າແຕ່ກ່ອນນີ້ແມ່ແຕງເປັນຄົນດູແລເລື່ອງລະບົບນ້ຳ ໂອນີ້ຈະເປັນການຕະຫຼາດ. ແຕ່ວ່າຕົກມາປີນີ້ເນາະ ໂອລອງແບ່ງເວລາມາດູແລໃນສ່ວນນີ້ເບິ່ງ ວ່າມັນເປັນຈັ່ງໃດ ຢາກຮຽນຮູ້ທຸກຢ່າງ. ການທີ່ເຮົາຈະເຮັດອີ່ຫຍັງນະ ເຮົາຕ້ອງຮຽນຮູ້ ເຮົາຕ້ອງຮູ້ກ່ອນຄົນທີ່ຈະມາເຮັດໃຫ້ເຮົາພ້ອມ. ບາງເທື່ອຄວາມຮູ້ມັນໜ້ອຍຫັ້ນນະ ເຮົາຖືກເຂົາເຈົ້າເອົາປຽບເນາະ ອັນນີ້ເວົ້າຊື່ໆເລີຍ. ສ່ວນຫຼາຍມັກຖືກເອົາປຽບ ແລະກະຖືກການຈ້າງນີ້ລາຄາສູງ. ກະຄືໂອເຄີຍບອກທຸກຄລິບຫັ້ນແຫຼະວ່າ ຄວາມບໍ່ຮູ້ຈະແພງກວ່າຄວາມຮູ້ສະເໝີ. ຮ່າງກາຍຄືກັນ ເວລາເຮົາໄປຫາໝໍນີ້ ເຮົາຕໍ່ໝໍບໍ່ໄດ້ເດ້ ເຮົາຕໍ່ແບບວ່າຄ່າຢາເທົ່ານັ້ນເທົ່ານີ້ໄດ້ບໍ່? ເວລາໄປໂຮງໝໍໃຫຍ່ໆ ບໍ່ເຄີຍຜູ້ໃດວ່າຊິມີສ່ວນລົດຢາໃຫ້ເຮົາຈັກເທື່ອ ນອກຈາກເຮົາໄປຊື້ປະກອບປະກັນອີ່ຫຍັງຊີ້ ແລ້ວຄ່ອຍໄດ້ສ່ວນລົດ. ສ່ວນຫຼາຍເຄື່ອງມືຕ່າງໆມັນຈະແພງເນາະ ແລະ ຄວາມບໍ່ຮູ້ກະຍ່ອມແພງກວ່າຄວາມຮູ້ສະເໝີ. ນີ້ແຫຼະ ເວລາໂອຮຽນຮູ້ກ່ຽວກັບການຕິດຕັ້ງ ມັນກະຍາກໜ້ອຍໜຶ່ງເນາະ ແຕ່ວ່າມັນກະບໍ່ເກີນກຳລັງເຮົາທີ່ເຮົາຈະເຮັດໄດ້ເນາະ. ເຮົາຮຽນຮູ້ ພັດທະນາຕົວເອງ ພັດທະນາໃນທຸກສິ່ງທຸກຢ່າງ ບໍ່ວ່າຈະດິນຟ້າອາກາດນະ ເຮົາພັດທະນາໄປພ້ອມກັນໄດ້ເບິດແຫຼະ. ຫັ້ນເດ ມັນກະມີນ້ຳອອກມາແລ້ວເດ້ທຸກຄົນ. ຕິດຕັ້ງສຳເລັດ ແລ້ວກະເຮັດໃຫ້ມັນງາມກວ່າເກົ່າ ຈັດລະບຽບຮຽບຮ້ອຍເນາະ. ເປັນຄົນມັກອີ່ຫຍັງທີ່ລະບຽບລະອຽດ ຍ່າງເຮົາເບິ່ງມັນກະຊິງາມ ແຕ່ວ່າອາດຊິບໍ່ງາມສຳລັບໃຜ ແຕ່ໂອກະຄ່ອຍໆເຮັດພັດທະນາໄປເລື້ອຍໆ ເລື້ອຍໆ ເລື້ອຍໆ ຈົນກວ່າມັນດີຂຶ້ນ ມັນງາມຂຶ້ນຕະຫຼອດ. ມັກພັດທະນາພື້ນດິນເນາະ ພັດທະນາໂຕເອງ ຈະບໍ່ຄ່ອຍຢຸດນິ່ງເນາະ. ຖ້າຢຸດນິ່ງເມື່ອໃດນະ ເຮົາຈະກາຍເປັນຄົນບໍ່ຢາກຂະຫຍັບຂະເຢື້ອນໄປເລີຍເນາະ. ນີ້ອາດຈະຍາວແດ່ ແຕ່ກໍຂອບໃຈທຸກຄົນເດີ ຟັງ ແລະ ເບິ່ງຈົນຈົບ. ຝາກຄອມເມັນ ຝາກກົດແຊໃຫ້ແດ່ເນາະ ຖ້າບໍ່ຫຼາຍເກີນໄປ. ອັນຟີດເນາະ ໂອກຳລັງສ້າງຄອນເທັນທີ່ມີຄຸນນະພາບໃຫ້ທຸກຄົນໄດ້ເບິ່ງ ໃຫ້ທຸກຄົນໄດ້ເຫັນທຳມະຊາດບ້ານເຮົາຢູ່ໃດ ເພາະວ່າມັນຕົກໜ້າແລ້ງແລ້ວ ເຮົາກໍຕ້ອງເລັ່ງຫົດນ້ຳ ໄດ້ທາດອາຫານໃນນ້ຳເຕັມທີ່ ຕົ້ນໄມ້ມັນກໍຊິເຕີບໃຫຍ່ ໃບໝາກ ກິ່ງກ້ານສາຂາກໍຈະອຸດົມສົມບູນດ້ວຍການດູແລຂອງເຮົາ.